ບາຍດີ, ກາບທັກທາຍສະບາຍດີ FC ສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນຍິນດີພີ່ນ້ອງ. ອອກມາບ້ານສວນຄືເກົ່າອີກແລ້ວພີ່ນ້ອງ. ມື້ນີ້ເຮົາມີພາລະກິດ. ມື້ວານນີ້ວ່າຊິອອກມາ, ມື້ວານນີ້ບອກ FC ບອກວ່າມື້ນີ້ຫັ້ນຊິອອກມາປູກຫົວສີໄຄພີ່ນ້ອງ, ແຕ່ວ່າບ່າວສຸກໜ້າຈະເລື່ອນໄປກ່ອນເນາະ, ເພາະວ່າບ່າວສຸກຢາກໃຫ້ຝົນມັນຕົກກ່ອນຫັ້ນນະ, ປູກຫົວສີໄຄມັນຈັ່ງຊິຕິດເນາະ, ໃຫ້ຝົນມັນຕົກຊຸ່ມໆຈັກໜ່ອຍ. ເພາະວ່າມື້ນີ້ເຮົາມີວຽກແນວອື່ນແທນພີ່ນ້ອງ, ນັ້ນກໍຄືມື້ນີ້ບ່າວສຸກຈະປັບປຸງພື້ນທີ່ໃໝ່ເນາະພີ່ນ້ອງ. ນັ້ນກໍຄືພື້ນທີ່ຖຽງນາຕົງນີ້ແຫຼະພີ່ນ້ອງ. ນີ້ ຕົງນີ້ແຫຼະ ຈະປັບປຸງຈັ່ງໃດ ກໍຄືບ່າວສຸກຈະເອົາຫີນມາໃສ່ເດີພີ່ນ້ອງ. ມື້ນີ້ກະໄດ້ສັ່ງຫີນມາລົດໜຶ່ງ. ຂອບຄຸນສະປອນເຊີຫີນກອງນີ້ນະຄັບຜົມ, ຂອບຄຸນພີ່ເຊນທາງກຸງເທບເດີ. ມື້ນີ້ເພິ່ນສະປອນເຊີຫີນມາເນາະ. ອັນນີ້ຈະເປັນຫີນບົດພີ່ນ້ອງ, ບ່າວສຸກສັ່ງມາໜຶ່ງລົດ, ກະລົດໜຶ່ງກະ 2,300,000 ກີບພີ່ນ້ອງ. ຖືກກວ່າສັ່ງຢູ່ບ້ານຕ່າງຫຼາງເດີ. ຕົວນີ້ຕົກເປັນເງິນບາດປະມານ 3000 ນິດໆ, 3600 3700 ເນາະພີ່ນ້ອງ. ອັນສັ່ງໄປບ້ານຕ່າງຫຼາງນີ້ ລົດໜຶ່ງ 3 ລ້ານກີບ, ປະມານ 4500 ບາດພີ່ນ້ອງ. ຄວາມຖືກຄວາມແພງຕ່າງກັນຫຼາຍເຕີບເລີຍເນາະພີ່ນ້ອງເອີຍ. ເພາະວ່າບ້ານບ່າວສຸກນະມັນໄດ້ຂ້າມນ້ຳ ແລະມັນໄດ້ເສຍຄ່າຂ້າມນ້ຳຈັ່ງຊີ້ນະ, ເຂົາເຈົ້າກໍໄດ້ໄລ່ເອົາຕາມໄລຍະທາງ ແລ້ວກໍຄ່າຕົ້ນທຶນມັນແພງຂຶ້ນນະນະ. ມາ ຊິມາໃຫ້ເບິ່ງແຜນທີ່ວາງໄວ້ເນາະ. ອັນນີ້ກໍຊິປັບປຸງໃຫ້ມັນສະອາດຂຶ້ນເນາະພີ່ນ້ອງ, ເພາະວ່າຮູ້ສຶກວ່າມັນຮົກແຮງ. ບ່າວສຸກເຫັນແຕ່ລະເທື່ອເນາະ. ອັນນີ້ຈະເອົາຫີນມາໃສ່ແຖວນີ້ເນາະທຸກຄົນ. ນີ້ໃສ່ເດີ່ນບ່ອນນີ້ໃຫ້ມັນເຕັມເບິດ, ເພາະວ່າຖ້າມັນມີຫີນມັນກະຊິ ເວລາຝົນຕົກມັນກະຊິບໍ່ເປື້ອນຂີ້ຕົມປານໃດເນາະພີ່ນ້ອງ. ແຕ່ວ່າດິນແຖວນີ້ບໍ່ໄດ້ເລະບໍ່ໄດ້ຫຍັງດອກພີ່ນ້ອງ, ເວລາຝົນຕົກກໍໄດ້ ຫາກມັນເປື້ອນເນາະ, ເວລາຝົນຕົກມັນກໍຍັງເປື້ອນຄືເກົ່າ. ນີ້ບ່າວສຸກຈະເອົາມາໃສ່ໃຫ້ມັນເຕັມນີ້ເບິດເນາະ, ແຖວນີ້ແຫຼະ. ໃສ່ຫີນຢາຍໄປ ແລ້ວກໍບໍ່ໃຫ້ມັນຝຸ່ນພັດ ລົມພັດຂີ້ຝຸ່ນຈັ່ງຊີ້ນະ. ເພາະວ່າເວລາຝົນຕົກນີ້ຂີ້ດິນມັນຟົ້ງຂຶ້ນມາ, ມັນຖືກນ້ຳຝົນ ມັນຖືກດິນ ມັນຟົ້ງຂຶ້ນມາ ຖືກຂອງແຖວນີ້ເນາະພີ່ນ້ອງ. ຂອງອັນນີ້ແຫຼະ ມັນກະເປັນບໍ່ງາມເນາະ ຄື FC ເຫັນຫັ້ນແຫຼະ. ມື້ນີ້ກໍໄດ້ວ່າຊິມາປັບປຸງໃໝ່ພີ່ນ້ອງ ໃຫ້ມັນດີຂຶ້ນ. ມັນກໍຈັ່ງຊິບໍ່ເລະ, ຝົນຕົກມັນກໍຊິບໍ່ ຂີ້ດິນຊິບໍ່ຟົ້ງຂຶ້ນມາປານໃດເນາະ. ປັບປຸງໃຫ້ມັນດີຂຶ້ນ. ກໍທຸກຄົນ ດຽວເຮົາຊິເລີ່ມເຮັດລົງມືຈັກໜ່ອຍເນາະ. ໃຫ້ບ່າວນ້ອຍໄປຊື້ສ່ວນຢູ່ ຫຼືວ່າຫຼົວເນາະ, ເພາະວ່າຢູ່ນາມັນບໍ່ມີພີ່ນ້ອງ. ບາງຄົນກໍອາດຊິມັກບັນຍາກາດແນວນີ້ເນາະພີ່ນ້ອງ, ບ່າວສຸກກໍມັກຄືກັນ, ແຕ່ວ່າບັນຍາກາດແນວນີ້ ພື້ນທີ່ແນວນີ້ມັນເໝາະສຳລັບໜ້າແລ້ງເດ້ພີ່ນ້ອງ, ໜ້າໜາວບໍ ຫຼືວ່າຕອນທີ່ຝົນບໍ່ຕົກພີ່ນ້ອງ. ແຕ່ວ່າຄັນຝົນຕົກແລ້ວບໍ່ຄ່ອຍເໝາະປານໃດເດີ, ເຮົາກໍຕ້ອງປັບປຸງໃຫ້ມັນງາມຂຶ້ນເນາະ, ໃຫ້ມັນສະດວກສະບາຍເຮົາເອງຫັ້ນແຫຼະ, ໃຫ້ມັນສະອາດວ່າຊະ, ມັນຊິດູດີຂຶ້ນກວ່າເກົ່າແນ່ນອນພີ່ນ້ອງ. ແຕ່ວ່າອາດຊິເສຍບັນຍາກາດອີກແນວນີ້ໄປນີ້ແຫຼະ, ບັນຍາກາດແນວນີ້. ແຕ່ວ່າກໍໂອເຄເນາະພີ່ນ້ອງ, ກໍຮັບໄດ້ ມັນສະດວກສະບາຍເຮົາ ກໍຊິບໍ່ເປື້ອນປານໃດ. ເລີ່ມແລ້ວພີ່ນ້ອງ, ເປີດໃໝ່ກ່ອນ. ອັນນີ້ຄ່ອຍກ່ອນ ອັນນີ້ໃຫ້ມັນສະດວກສະບາຍເນາະ. ແມ່ນຫຍັງວະ? ຖອກໄວ້ບ່ອນນີ້ກ່ອນ. ເຮັດໃຫ້ມັນເປັນແບບມິນິມອລ ຖຽງນາມິນິມອລ. ຮະ? ມັນເອົານຳ 2.3 ລ້ານ. ຊື້ໄປໄວ້ອັນນັ້ນຫັ້ນ ໜ້າເຮືອນນະ ກໍງາມນະ. ເຮືອນສອງລົດກໍເຫຼືອເຟືອລະ. ບ່ອນອັນນັ້ນ ຖືກນ້ຳຖືກຫຍັງ. ນີ້ເນາະພີ່ນ້ອງ ເຮົາຊິພາກັນເອົາມາໃສ່ປະມານນີ້ເນາະ, ຊິປັບໃຫ້ມັນ ອັນນີ້ບໍ່ເປື້ອນຫັ້ນແຫຼະພີ່ນ້ອງ. ໄປ ປ່ຽນທີ່ກັນ ປ່ຽນທີ່ກັນສ່ວນ ເພາະວ່າມັນມີດົວອັນດຽວ. ມັນມີອັນນີ້ອັນດຽວ ສ່ວນສອງຄົນສຸກອັນໜຶ່ງກໍໄດ້. ດຽວຂ້ອຍຊິເປັນຄົນອັນນີ້ ແລ້ວກໍປ່ຽນກັນເອົາ ເພາະວ່າມັນມີເລາະອັນດຽວ. ໄດ້ບ່າວລາວຊ່ອຍນຳເດີພີ່ນ້ອງມື້ນີ້. ອີ ໂອ້ ໃສ່ກ້ອງນີ້ເດີເອ ກູຊິຍຸໄປເດີ. ໄອ້ໜຸ່ມເຮົາຂະຫຍັນນີ້ແຫຼະພີ່ນ້ອງ ເຮັດນຳກັນກະຢູ່ນຳກັນຈັ່ງຊີ້ເນາະ ພໍໄດ້ຖ່າຍຄລິບນຳກັນ ເຮັດມຸມຖ່າຍຄລິບໃຫ້ມັນງາມໆ ພີ່ນ້ອງ. FC ເພິ່ນເຫັນເພິ່ນກະບໍ່ຂັດຫູຂັດຕາຊີ້ເນາະ ຄັນມັນຮົກ ມັນເປັນສົກກະປົກຫັ້ນນະ. ເຫັນ FC ເພິ່ນເຫັນເພິ່ນກໍຄືຊິແບບ ໂອ້ຍ ພວກນີ້ມັນຄືຂີ້ຄ້ານແທ້ຫວາ ຊິວ່າເນາະ ຮົກເປັນຮົກບ່ອນຢູ່ບ່ອນເຊົານະ. ໄດ້ຈັ່ງຊີ້ກະ ຄັນມານີ້ມັນກະດູສະອາດຂຶ້ນຫຼາຍເຕີບເລີຍແຫຼະພີ່ນ້ອງເອີຍ. ຂອບຄຸນສະປອນເຊີຫຼາຍໆເດີ ພີ່ເຊນ. ດຽວຊິເຮັດໃຫ້ມັນງາມໆ ພີ່ນ້ອງ ສະໄຕມິນິມອລຖຽງນາ ປະສົມກັບອັນຂອງທັນສະໄໝເນາະ. ມາເບິ່ງກັນພີ່ນ້ອງວ່າພາບລວມມັນຊິອອກມາມັນຊິເປັນຈັ່ງໃດ. ບ່າວສຸກກະຊິໂຊນບ່ອນນີ້ ບ່າວສຸກກະເອົາດິນບລັອກມາກັ້ນໄວ້ເນາະ ເພາະວ່າຢ້ານຫີນມັນໄຫຼລົງອັນນີ້ນະ ໜອງສະເນາະ. ເອີ້ນກັນວ່າແຖວນີ້ໂຊນນີ້ກໍຜູກອູ່ນອນ ອີ່ຫຍັງນອນ. ເວລາຝົນຕົກນີ້ບໍ່ມີຟົ້ງຂຶ້ນມາແນ່ນອນ ຂີ້ດິນເນາະ. ມັນກໍດູສະອາດສະອ້ານ ເຮົາບໍ່ໄດ້ຢຽບຂີ້ດິນຂຶ້ນໃສ່ເດ້. ໃສ່ບ່ອນເກົ່າຫັ້ນແຫຼະເອ. ດຽວຂ້ອຍຊິຍຸໄປທຸກຄົນ. ນີ້ເຮົາຍຸໄປເດີ. ນີ້ ບ່າວສຸກກໍຊິຍຸເຂົ້າໄປຂ້າງໃນເນາະ ໃຫ້ງາມເລີຍ. ບັກເອກັບເລາະຄືກັນຂະໜາດນີ້ເອ ໃສ່ອີ່ຫຍັງຄືກັນເນາະເອ. ໃສ່ຫຼາຍໆໂລດ ໃສ່ອີກມື້ນີ້ອັນໜຶ່ງ. ໄປ ດຽວພາມາເບິ່ງພີ່ນ້ອງ ມື້ນີ້ເຮົາເຮັດງານຫຼາຍຄົນ. ອ້າຍດອນເພິ່ນໄຖນາເນາະພີ່ນ້ອງ ເພິ່ນຍັງໄຖນາເພິ່ນຢູ່. ນີ້ພາກັນເຮັດ ພໍໄດ້ມີວຽກເຮັດຍາມແລງ. ຫີນນີ້ໜ້າຈະເຫຼືອເນາະພີ່ນ້ອງ ບ່າວສຸກກໍຊິປະໄວ້ນີ້ລະ ໄປເຮັດແນວອື່ນ. ເຫຼືອບ່ອນຖົມກໍຈັ່ງຄິດວ່າຊິເອົາໄປເຮັດຫຍັງດີ. ສະບາຍດີເດີພີ່ນ້ອງ. ສ່ວນເບື້ອງຂວາພີ້ໃຫ້ມັນເບິດ ມັນເຫຼືອໄວ້ເອົາໄປໂຮຍຕອນອັນນັ້ນ ໂຮຍຍາມ ຕາມທາງຄັກເນາະ ຄັນໄລ່ໃສ່ເບິດເນາະ. ຕາມທາງມັນແພງຫຼາຍເພື່ອຊິສຸດທາງ. ບໍ່ ຖ້າມັນອັນນີ້ກ່ອນ ກູວ່າ ແມ່ນກ່ອນຫວາ. ຄັນເຮົາໂຮຍແລ້ວມີແນວຢຽບມັນຄັກຢູ່ ມີອັນນັ້ນຢຽບຫະ ລົດຢຽບ ຢຽບຢູ່ທາງ. ລົດບົດລົດຫຍັງຄັກຢູ່. ນີ້ ບາລາກັບເລາະອີ່ຫາງ ຄົນກັບເລາະອັນສ່ຳກັນເລີຍນະພີ່ນ້ອງເອີຍ. ແລະບ່ອນນັ່ງບ່ອນນອນຍາມພັກທ່ຽງ ທີມງານເຮົາມານີ້ແຫຼະພີ່ນ້ອງ ໃຜມາກໍເນາະ. ຕົກມາກໍບໍ່ເປື້ອນແລ້ວບັດນີ້. ແມ່ນ ບ່ອນຫັ້ນແຫຼະ ດຽວກູກວດກ່ອນ ຈັ່ງສະບາຍ ລະບາຍນ້ຳໄດ້ດີ. ກໍທີມງານເບິດສຸຄົນນີ້ແຫຼະພີ່ນ້ອງ ມີທີມງານເອບາຫຼອກ ເອບາລາວ ໃຜກໍຕາມເນາະ ທີ່ມາຢູ່ນີ້ ມາເລາະນີ້ນະ ກໍສະດວກສະບາຍມາ ມັນກໍເປັນຕາມ່ວນຂຶ້ນ ເຮັດກິນກໍເປັນຕາແຊບຂຶ້ນເດ້ພີ່ນ້ອງ. ລິງລິງກໍມາເນາະ ລິງລິງມາຂົນນີ້ ໄວໆໆ ມາຂົນຫີນນີ້ມາ. ນ້ອງຄິງເພິ່ນວ່າເພິ່ນເມືອນອນບ້ານບໍ່ມື້ນີ້. ເອົາທັງຂ້າງນີ້ອອກກ່ອນ ກູວ່າຢ້ານລົດນະເພິ່ນເນາະ ອອກມັນບໍ່ເບິດ. ລິງ ອັນນີ້ມາເຮັດວຽກຊ່ອຍກັນນີ້ມາ ໄວໆ ໄວ. ເຮັດວຽກນີ້ໄວໆ. ໂອ້ ດິນແຖວນີ້ບໍ່ລົມເນາະ ດິນແຖວນີ້ບໍ່ລົມ ແຕ່ວ່າມັນຍາມຝົນກໍເປື້ອນຄືເກົ່າພີ່ນ້ອງ. ເປັນທີ່ຖຽງນາ. ມາຂົນອັນນີ້ ລິງລິງກໍ ສະຫວັດດີຈ້າ. ສະຫວັດດີ. ສະບັດດີ ສະຫວັດດີຄ່ະປ້າລຸງ. ເວົ້າດູ ສະບາຍດີປ້າລຸງ. ເວົ້າ ພູດໄທດິ. ສະຫວັດດີຄ່ະປ້າລຸງ. ເວົ້າບໍ່ໄດ້ ເວົ້າບໍ່ໄດ້ເລີຍ. ສະຫວັດດີຄ່ະຫັ້ນເດ ບໍ່ໄດ້ຊະບໍ່? ສະຫວັດດີຄ່ະວ່າຊີ້. ເອົາມາຖືກ້ອງໃຫ້ອາວເບິ່ງ ຖືເປັນຢູ່ບໍ່? ຖ່າຍກ້ອງ ຖ່າຍກ້ອງເດີ. ໂອເຄ ມາຖ່າຍອາວມາ ມາພີ້. ຢືນຢູ່ຫັ້ນແຫຼະ ບ່າວອາວຊິອັນນີ້. ໂອເຄ ມາຖ່າຍອາວເຮັດວຽກນີ້ມາ. ບໍ່ມີຄົນຖືກ້ອງ. ອັນນີ້ຈະໃສ່ແຖວນີ້ໄປເລີຍເນາະພີ່ນ້ອງ. ໃສ່ແຖວອັນນີ້ໃຫ້ໄດ້ ມັນເຕັມ. ດິງໆ ເປັນຕາກ້ອງໃຫ້ເດີ ມື້ນີ້ເດີ. ເກັ່ງຫວາ? ຮະ? ຖ່າຍກ້ອງກໍເປັນເນາະ. ເກັ່ງເນາະ ດິງໆ ນີ້ເນາະ. ເກັ່ງໃດ໋ ຖ່າຍກ້ອງໃຫ້ອາວກໍເປັນ. ເອົາອີກ ເອົາບ່ອນນີ້ອີກອັນໜຶ່ງເອ. ຊຸກເຂົ້າມາໄດ້ບໍ່? ບ່ອນຍ່າງໄປອັນນີ້ອີກນະ. ເອົາພີ້ ຍ່າງມາພີ້ ຍ່າງມາພີ້. ນີ້ບ່ອນນີ້ເຮົາຈະອັນນີ້ເນາະພີ່ນ້ອງ. ຕົງນີ້ມັນເປັນຂຸມ ເຈົ້າຂອງເກົ່າເຂົາຊິເຮັດຫ້ອງນ້ຳລະມັ້ງ. ເອົາ ຍໍຂຶ້ນອີກ ຍໍກ້ອງຂຶ້ນອີກ ຍໍກ້ອງຂຶ້ນອີກ. ໂອເຄ ວັນນີ້ເຂົາເຈົ້າຊິເຮັດຫ້ອງນ້ຳເນາະ. ເຊິ່ງເຮົາບໍ່ທັນໄດ້ຖົມພີ່ນ້ອງ ບັດໜ້າຈັ່ງຊິເອົາດິນມາຖົມ ແລ້ວກໍຈັ່ງອັນນັ້ນໃໝ່. ເຈົ້າຂອງເກົ່າເຂົາວ່າເຂົາຊິເຮັດຫ້ອງນ້ຳໃສ່. ຍ່າງມາພີ້ ໃສ່ຫຼານ ໃສ່ຫຼານເປັນຕາກ້ອງໃຫ້ພີ່ນ້ອງເອີຍ. ຕາກ້ອງໃໝ່ເດ້ນີ້. ຕາກ້ອງແລ້ວ ໄດ້ຖ່າຍເປັນເສີຍເດ້. ເກັ່ງຂະໜາດໃດ໋ ດິງໆ ນີ້. ເວົ້ານຳຕິ ເວົ້ານຳປ້າລຸງນຳມັນຕິ. ເອົາ ເຮັດຫຍັງນີ້? ເອົາ ສຸກເຮັດຫຍັງ? ເອົາກ້ອງຂຶ້ນດີໆ. ເອົາ ເຮັດຫຍັງ? ເວົ້ານຳຕິ. ເອົາ ສຸກເຮັດຫຍັງນີ້? ບອກ FC ນຳ ບອກປ້າລຸງນຳວ່າຊີ້. ເອົາ ສຸກກຳລັງເອົາຫີນໃສ່ວ່າຊີ້ ບອກເບິ່ງ. ແມ່ນ ເອົາຫີນໃສ່ບໍ່ໃຫ້ມັນເປື້ອນ ບໍ່ໃຫ້ມັນເປື້ອນອັນນີ້ເດ້. ຫັ້ນລະ. ໂອ້ ສວຍງາມ ສວຍງາມ ບ່າວລາວ. ຫີນໃສ່ບໍ່ໃຫ້ມັນເປື້ອນ ພີ່ນ້ອງເອີຍ. ເກັ່ງເນາະ. ເອົາ ພໍແລ້ວ ພໍແລ້ວ. ຂອບໃຈເດີ. ໂອ້ ຄັກເລີຍ ແຕ່ກ້ອງເຮົາເນາະທຸກຄົນ. ເດີພີ່ນ້ອງ ຕອນນີ້ເລີ່ມງາມແລ້ວເນາະ. ນີ້ ມັນກໍຊິປະມານນີ້ ແນມເຂົ້າມາ ມັນກໍຈະເປັນແບບ ຟີລແບບຂີ້ໄຟກາງແຈ້ງ ຂີ້ໄຟກາງສວນ. ມັນກໍ ຄັນເຮົາມາເຮັດເມນຸງເມນູ ກໍສະດວກສະບາຍ ມັນກໍສະອາດຂຶ້ນເນາະທຸກຄົນ. ນີ້ດັງໄຟຢູ່ນີ້ ອັນນີ້ຂີ້ໄຟເຮົາ ອັນນີ້ເປັນບ່ອນອັນນີ້. ດຽວວັນນັ້ນ ບ່າວສຸກບອກບ່າວນ້ອຍໃຫ້ອັນນີ້ຢູ່ເນາະ ຫາເອົາຜ້າມາກັ້ງບ່ອນນີ້ພີ່ນ້ອງ ເພາະວ່າຕົງນີ້ມັນເປັນຕົ້ນບັກຂາມພີ່ນ້ອງ ແລ້ວໃບບັກຂາມມັນມັກຫຼົ່ນ ມັນເປັນດອກເປັນຫຍັງແລ້ວ ມັນຫຼົ່ນຕະຫຼອດພີ່ນ້ອງ ເຊິ່ງມັນເຮັດໃຫ້ອັນນີ້ເປື້ອນເນາະ. ເປື້ອນ ແປັບດຽວກໍເປື້ອນ ມັນຕ້ອງມີແນວມາກັ້ງໄວ້ ບ່າວສຸກຄິດວ່າ ບໍ່ໃຫ້ໃບໄມ້ມັນຕົກມາໃສ່ເດ້ ເພາະວ່າມັນເປັນຄົວກາງແຈ້ງ ຄືເຮົາລ້າງຖົງລ້າງຖ້ວຍງຸ້ມໄວ້ນີ້ ໃບມະຂາມຕົກລົງມາໃສ່ແປັບດຽວກໍເປື້ອນໄດ໋ ຄັນຝົນຕົກແຮງຄັກນີ້. ຮະ? ຂອງອາວເຮັດໄດ້ ເຈົ້າຢາກບໍ່? ເຈົ້າກິນໄດ້ບໍ່? ກິນໄດ້ບໍ່? ກິນໄດ້ເຈົ້າກໍຍິນເອົາ. ໃສ່ກາງຫັ້ນແຫຼະ. ຢາກກໍກິນໂລດ. ຫັ້ນນ້ຳແຂງຢູ່ໃນອັນນະ. ຂ້າຖືກ້ອງໄດ້ຈັ່ງໃຫ້ກິນນະ. ຄັນບໍ່ຖືກ້ອງບໍ່ໄດ້ໃຫ້ກິນຊ້ຳ. ຈ້າງໂຄກຈອກໜຶ່ງ. ຈ້າງໂຄກຈອກໜຶ່ງ. ເລີ່ມສວຍຂຶ້ນແລ້ວ. ເອົາກວດເບິ່ງ ກວດໃຫ້ອາວດູ. ກວດໃຫ້ມັນປ່ຽງດູ. ມັນຊິຕັບຕີນໄກ່. ເອີ ມັນຊິຕັບຕີນ. ດິງໆ ເອີຍ ປ່ຽງແນ່ເນາະ. ໂອ້ ກຳລັງໄດ້ເຄິ່ງໜຶ່ງເນາະພີ່ນ້ອງ. ທີມງານພາກັນພັກຜ່ອນກິນນ້ຳ ໜ້າຈະໄດ້ອັນນີ້ ນີ້ເນາະພີ່ນ້ອງ. ດຽວຊິໃສ່ໃຫ້ມັນເຕັມແຖວໆນີ້ແຫຼະ. ບ່າວນ້ອຍຢາກເຮັດທາງອັນນີ້ໄປລ້າງຖ້ວຍ ເພິ່ນກະເອົາເທໃຫ້ມັນເປື້ອນໄດ໋ ມັນບໍ່ຄືອັນນີ້ໄດ໋. ລ້າງອັນນີ້ມັນຊຶມອັນນີ້ ຄັນບລັອກເພິ່ນເຫຼືອໃຫ້ເພິ່ນເອົາບລັອກມາລຽນຈັ່ງຊີ້ເນາະ ແລ້ວກະເອົາມາເທຈັ່ງຊີ້ນະ. ເທຮອບຂ້າງເຮືອນເລີຍ ກະເປັນທາງຍ່າງໄປເລີຍ. ເຫຼືອຢູ່ບໍ່ບລັອກຫະ ເຫຼືອຫຼາຍຢູ່ບໍ່? ຍັງຊິໃຊ້ຢູ່ບໍ່ບລັອກນີ້? ເອົາໄປລຽນນີ້ ໜ້າຈະບໍ່ຄ່ອຍໄດ້ໃຊ້ອີ່ຫຍັງເນາະ. ຖ້າເພິ່ນໃຊ້ອັນນີ້ກະ ຄັນວ່າຢາກເຮັດໜ້າເຮືອນເພິ່ນອອກມາກະ ໜ້າຈະໄດ້ໃຊ້ບລັອກໂຕນີ້ ເທຄານ ເທຫຍັງ ຕ້ອງເທຄານແດ່ເນາະ. ບລັອກບໍ່ໄດ້ໃຊ້ຕິເນາະ ຄັນອັນນີ້ ກໍ່ຄານອອກມາເທໜ້າບ້ານຈັ່ງຊີ້ນະ. ເຂົາກະເອີ້ນວ່າ ຫີນເຮົາໜ້າຈະພໍຢູ່ເນາະພີ່ນ້ອງ ວ່າສຸຄິດວ່າພໍຈົນເຫຼືອ ເພາະວ່າມັນໃຊ້ໄດ້ຫຼາຍໄດ້ຄຸ້ມຢູ່ ຫີນອັນນີ້ນະ. ເຮົາບໍ່ໄດ້ໃສ່ຖະໜົນເດ້ພີ່ນ້ອງ ມັນເປັນໃສ່ປັບປຸງໃນເດີ່ນບ້ານຊື່ໆ ມັນບໍ່ຄືໃສ່ຖະໜົນ. ຄັນໃສ່ຖະໜົນມັນຊິໃສ່ໜາແດ່ ເພື່ອມັນຫຼຸບລົງດິນ ໃນພື້ນທີ່ບ້ານເຮົາ ມັນກະເປັນສັດເປັນສ່ວນຂຶ້ນເນາະພີ່ນ້ອງ ມັນກະງາມຂຶ້ນ. ດຽວຊິຣີວິວໃຫ້ເບິ່ງ ບັດຕອນມັນແລ້ວອີກເທື່ອໜຶ່ງພີ່ນ້ອງ. ນີ້ແຫຼະ ບ່ອນຍ່າງມາລ້າງຖ້ວຍເພິ່ນ ເພາະວ່າບ່ອນນີ້ມັນເປັນແທ້ງນ້ຳລ້າງຖົງລ້າງຖ້ວຍບ່າວນ້ອຍເນາະ. ຄັນເອົາຫີນມາເທໃສ່ນີ້ ມັນກະຊິດູສະອາດຂຶ້ນນະ. ເທແນວນີ້ນີ້ ມັນເປັນອັນນັ້ນເດ້ ມັນເປັນອີ່ຫຍັງວະ ມັນເປັນໄຄນະພີ່ນ້ອງ ມັນລ້າງຖ້ວຍກະບໍ່ຄ່ອຍສະອາດປານໃດ. ແຕ່ວ່າຄັນເປັນຫີນນີ້ ນ້ຳມັນຊຶມໄປຕາມຫີນເດ້ ມັນກະລົງດິນແບບທຳມະຊາດເລີຍນະ. ເພາະວ່າບ້ານເຮົາມັນເໝາະຈັ່ງຊີ້ຢູ່ແລ້ວເນາະພີ່ນ້ອງ ມັນເປັນບ້ານສວນ ບ້ານເຮືອນແບບຄືເຮືອນຢູ່ບ້ານນັ້ນແຫຼະ. ລ້າງນ້ຳ ນ້ຳມັນກະຊຶມໄປ. ນີ້ຄືແນວນີ້ ເຫັນບໍ່ ຝົນຕົກຢຽບມັນກະເປື້ອນ ມັນກະເລະໄປ. ຄັນມີຫີນນີ້ກະງາມຂຶ້ນ. ຝາກທຸກຄົນ ດຽວຊິມາອັບເດດໃຫ້ເບິ່ງອີກເດີ. ບາຍບາຍ.